ບາຍດີ ມື້ນີ້ກໍມາເຈີກັບເຮົາຄືເກົ່າເນາະ ເປັນອຸດອນຄົນເດີມ ອຸດອນຄົນລຸ້ນໃໝ່ ຫົວໃຈກະເສດ ມັກປູກ ແລະ ມັກທົດລອງໃນການປູກ. ມື້ນີ້ເຮົາມາເນັ້ນໃຫ້ຄວາມສຳຄັນເລື່ອງການປູກໝ່ອນເນາະ. ນີ້ຄືຕົ້ນໝ່ອນເນາະ ຕົ້ນໝ່ອນທີ່ເຮົາກ້າໄວ້. ຕົ້ນໝ່ອນຕົ້ນນີ້ມັນຈະຢູ່ໃນອາຍຸປະມານຢູ່ 2 ອາທິດເນາະ. ເວລາເຮົາ ຂັ້ນຕອນໃນການປູກ ແມ່ນປູກງ່າຍເນາະ ຂໍພຽງແບບ ຕົວນີ້ກໍອອກແລ້ວ ພວກນີ້ກໍກຳລັງຈະແຕກເນາະ ເພາະວ່າມັນ ຕົວນີ້ກໍກຳລັງຈະແຕກເນາະ. ຕົ້ນໝ່ອນນີ້ຈະເປັນຕົ້ນໝ່ອນລາວ ພັນລາວ. ການປູກ ເຮົາກໍຈະປູກໂດຍການປັກກິ່ງ. ອັນນີ້ສັງເກດ ທີ່ເຫັນກະແດງຍ້ອນວ່າມັນບໍ່ທັນຟື້ນໂຕເນາະ ເນື່ອງຈາກວ່າການທີ່ເຮົາປູກ ແມ່ນເຮົາບໍ່ໄດ້ຕັດໃບ ເຮົາຕັດມາແລ້ວ ແນວພັນທີ່ເຮົາເອົາມາແມ່ນມັນຢູ່ໄກ. ນີ້ເປັນການທົດລອງປູກໂດຍກຳມະວິທີແບບທຳມະຊາດ ໂດຍອາໄສຄວາມຕ້ານທານເນາະ ໃນການຂະຫຍາຍໂຕ ຫຼື ໃນການເກີດຍອດແຕກຮາກ ເພື່ອຈະໄດ້ມາເຊິ່ງແນວພັນເນາະ. ພັນຕົວນີ້ມັນຈະມີຄວາມທົນທານ ເປັນຍອດທີໜຶ່ງເນາະ ອັນນີ້ກໍຍອດທີສອງ ຍອດທີສາມກຳລັງຈະແຕກ. ສັງເກດນຳກັນ ຄືຕົວນີ້ກໍເຊັ່ນກັນ ຍອດທີໜຶ່ງຕົວນີ້ ຕົວນີ້ມັນຈະຂຽວ ປັກລົງດິນແບບນີ້ເນາະ ຄືເຮົາລອງມາປັກໃສ່ ອັນນີ້ເປັນການທົດລອງຂັ້ນທຳອິດໃນການປູກ ເພາະເຮົາຍັງບໍ່ທັນມີປະສົບການເນາະ ເຮົາກໍເລີຍລອງປູກໃສ່ຖົງທີ່ເຮົາກ້າ ເຮົາກ້າຕົ້ນໝາກມ່ວງເນາະ ເກົ່າ ທີ່ວ່າເຮົາກ້າໄປແລ້ວມັນບໍ່ເກີດ. ອັນນີ້ຄືຕົ້ນໝາກນາວ ໝາກກ້ຽງເນາະ ທີ່ປູກໄວ້. ອັນນີ້ໝາກມ່ວງ ອັນນີ້ຈະເປັນໃນໝາກມ່ວງ. ເຮົາຈະປູກໂດຍການຜ່າເພື່ອ ຕອນນີ້ມັນແຕກມາ ມັນຈະເປັນຫຼາຍຍອດ. ກໍຄືໃນໜຶ່ງ ມັນຈະມີຄວາມສາມາດແຕກອອກມາເປັນຫຼາຍຍອດ ແລ້ວມັນກໍສາມາດແຕກງ່າຍ ຄືຮາກຂອງມັນ ຮາກຂອງມັນຈະປັກແບບງ່າຍໆເລີຍເນາະ. ຕົວນີ້ລອງເບິ່ງ ນີ້ກໍຈະແມ່ນຕົ້ນໝາກເຜັດ ໃຫ້ມັນໃຫຍ່ຈັກໜ້ອຍ ເຮົາຈະເອົາລົງ. ປູກກໍບໍ່ມີເວລາ ກໍຍາກນີ້ ປູກມັນຈະໃສ່ໄດ້ ເກີດຄວາມຊຸ່ມ. ໂອເຄ ດຽວຈົບຄລິບລົງກ່ອນເທົ່ານີ້ເນາະ ໂອກາດໜ້າຈະມາອັບເດດເປັນອາທິດອາທິດໄປ ແລ້ວກໍຝາກໄລ ຝາກຕິດຕາມຊ່ອງເດີ ເພື່ອເປັນກຳລັງໃຈໃນການເຮັດຄລິບ. ເຮົາກໍຈະພະຍາຍາມສຶກສາເນາະ ກ່ຽວກັບການປູກໄມ້ຕ່າງໆ ແຕ່ຊ່ອງເຮົາຈະເນັ້ນໄປທາງຕົ້ນໝ່ອນ. ຄລິບນີ້ກໍຂໍລາ ບາຍບາຍ.